ເອົາກະດູກໃສ່ທາດ ແລະ ກະດູກໄຫຼນ້ຳແຕກຕ່າງກັນບໍ່ພະອາຈານ? ບໍ່ແຕກຕ່າງກັນດອກເນາະ ບໍ່ແຕກຕ່າງກັນ. ເອົາກະດູກພໍ່ກະດູກແມ່ໄປໃສ່ທາດ ກັບເອົາໄປໄຫຼນ້ຳແຕກຕ່າງກັນບໍ່? ຕອບວ່າບໍ່ໄດ້ແຕກຕ່າງກັນ. ຖາມວ່າມັນບໍ່ແຕກຕ່າງກັນເລີຍບໍ່? ຈັກໜ້ອຍເລີຍບໍ່? ກໍຕ້ອງຕອບວ່າ ຖ້າຫາກຈະເອົາສ່ວນຕ່າງມາຍົກມາເວົ້າກະເວົ້າໄດ້ນະ. ເປັນຫຍັງຈັ່ງເວົ້າໄດ້ລະ? ຫາກເອົາໄປໃສ່ທາດໄວ້ ມາຫຼຽວເຫັນທາດນັ້ນຍາມໃດກະເປັນເຫດໃຫ້ເຮົານຶກເຖິງພໍ່ແມ່ໄດ້ ນຶກເຖິງບຸນເຖິງຄຸນຂອງພໍ່ແມ່ໄດ້ ແລະ ກະຈະເປັນເຫດໃຫ້ພວກເຮົານີ້ເຮັດບຸນ ແລະ ໄດ້ອຸທິດໃຫ້ເຂົາເຈົ້າໃນຊ່ວງຂະນະທີ່ເຮົາໄດ້ເຫັນເນາະ. ແຕ່ກໍຄົນບໍ່ໜ້ອຍດອກ ໄປເຫັນທາດພໍ່ແມ່ກໍຄືເກົ່າ ກໍບໍ່ໄດ້ມີຄວາມຄິດອີ່ຫຍັງເພີ່ມເຕີມອີ່ຫຍັງເລີຍກໍມີ ແມ່ນບໍ່? ບາງຄົນນີ້ເອົາກະດູກໄປໄຫຼນ້ຳເລີຍສະບາຍ ບໍ່ຕ້ອງໄປຍາກໃນການໄປບົວລະບັດຮັກສາເນາະ. ໄຫຼນ້ຳແລ້ວ ນຶກເຖິງເພິ່ນຍາມໃດກະເຮັດບຸນໃຫ້ທານອຸທິດໃຫ້ເພິ່ນ ນຶກເຖິງເພິ່ນຍາມໃດກະເຮັດບຸນໃຫ້ທານອຸທິດໃຫ້ເພິ່ນໄດ້ຄືກັນ. ຕ່າງກັນແຕ່ວ່າຖ້າຫາກມີທາດຢູ່ຫັ້ນ ກໍອາດຈະເຮັດໃຫ້ເຮົານີ້ນຶກເຖິງໄດ້ດີກວ່າຊື່ໆເນາະ. ແຕ່ວ່າບາງທີນີ້ນະ ອາດຕະມາຂໍຕຳໜິໜ້ອຍໜຶ່ງ ອັນນີ້ເອີ້ນວ່າຕຳໜິ. ເປັນຫຍັງຈຶ່ງເອີ້ນວ່າຕຳໜິ? ເພາະວ່າກ່ຽວກັບວັດວາ ເອົາກະດູກໃສ່ທາດໄປກອງໄວ້ວັດຫັ້ນ. ບາງຄົນລວຍແດ່ກະທາດໃຫຍ່ຂຶ້ນ ບາງຄົນທຸກແດ່ກະທາດນ້ອຍລົງ. ເບິ່ງວັດຫັ້ນນະ ຈົນຊິບໍ່ມີບ່ອນສ້າງກຸຕິວິຫານໃຫ້ພະສົງຢູ່ແລ້ວ. ດິນດອນຕອນຫຍ້າທີ່ເຂົາຖວາຍໃຫ້ວັດນະ ເຂົາຖວາຍເພື່ອໃຫ້ພະສົງໃຊ້ສອຍ ບໍ່ໄດ້ຖວາຍເພື່ອໃຫ້ເອົາກະດູກພໍ່ກະດູກແມ່ເຮົາໄປໄວ້. ເຮົາຕ້ອງເຂົ້າໃຈແບບນີ້ເດ້. ອັນນີ້ລະເອົາກະດູກໄປໄວ້ເຕັມວັດເຕັມວາ ກຸຕິວິຫານຈົນບໍ່ມີບ່ອນທີ່ສ້າງໃຫ້ຄູບາອາຈານຢູ່. ອາດຕະມາເຫັນມາຫຼາຍວັດ ໂອ້ຍ ຍາດໂຍມກໍພາກັນເຮັດໂພດ. ບາງຄົນມີເງິນຫຼາຍກໍສ້າງບັກໃຫຍ່ ສ້າງແລ້ວກໍກິນເນື້ອທີ່ຂອງວັດພ້ອມ. ຄັນຢາກເອົາໄວ້ແທ້ນີ້ນະ ໃຫ້ເອົາໄປໄວ້ໄຮ່ໄວ້ນາໄວ້ດິນດອນຕອນຫຍ້າຂອງຕົວເອງພຸ້ນ. ເຫັນຍາມໃດກະໄປບົວລະບັດດູແລ ກໍໄດ້ບຸນຕອນນັ້ນ. ຄັນເຮັດເພື່ອບູຊາຄຸນພໍ່ແມ່ຕົວເອງ ກໍໄດ້ບຸນໄປເນາະ. ອັນນີ້ເອົາໄປໄວ້ວັດ ມັນຊິເປັນບາບຊັ້ນເດ້ ເອົາໄປໄວ້ວັດນີ້. ພໍເອົາໄປໄວ້ວັດ ບາງຄົນກໍໄປເອົາເຂົ້າເອົານ້ຳເອົາຫຍັງໄປວາງໄປໃສ່ອັນທາດເພິ່ນຫັ້ນແຫຼະ ກໍເຮັດຮົກເຮັດເຮື້ອໃສ່ວັດຫັ້ນ. ກໍຄູບາອາຈານຫັ້ນແຫຼະໄດ້ມາກວາດ ໄດ້ມາປັດ ມາເຊັດ ມາຖູ. ມັນເກົ່າ ມັນຄ້ຳ ມັນຄ້າແລ້ວ ຄູບາອາຈານຢາກຈະທຸບ ຢາກຈະຮື້ອອກ ເພື່ອໃຫ້ເປັນລະບຽບວັດເປັນລະບຽບວາ ຂອງສົງຈະໄດ້ໃຊ້ສອຍ ກໍເຮັດບໍ່ໄດ້. ບາງຍາດໂຍມບາງຄົນນີ້ມາດ່າມາວ່າພະສົງອົງຄະເຈົ້າຊ້ຳ ມາຕຳໜິຕິຕຽນຊ້ຳ. ອັນນີ້ຕ້ອງຝາກໃຫ້ພວກເຮົາໄປຄິດເນາະ. ເຮົາແຮ່ງຄົນຍຸກໃໝ່ແລ້ວ ຄົນຍຸກໃໝ່ກໍຕ້ອງເປີດໃຈກວ້າງຂຶ້ນໃນການຟັງສິນຟັງທຳ ເບິ່ງອັນໃດເປັນປະໂຫຍດ ແລະ ບໍ່ເປັນປະໂຫຍດ. ເຮັດທາດໄວ້ດີບໍ່? ດີ. ແຕ່ບໍ່ຄວນເອົາໄປໄວ້ວັດ ເພາະເອົາໄປໄວ້ວັດມັນຮົກວັດ ເຮັດໃຫ້ວັດເພິ່ນຮົກ. ໄປສັງເກດເບິ່ງເດີ ບາງວັດນະ ອ້ອມໝົດເລີຍ ກິນເນື້ອທີ່ຈາກກຳແພງເຂົ້າໄປ 4-5 ແມັດພຸ້ນ. ໄອ້ 4-5 ແມັດນີ້ ສ້າງກຸຕິໄດ້ເປັນຫຼັງເລີຍເດ້ ແມ່ນບໍ່ລະ? ແລະ ຍາວໄປຈົນອ້ອມດິນວັດ ສ້າງກຸຕິໄດ້ເປັນ 20-30 ຫຼັງແລ້ວ ອັນອ້ອມວັດຫັ້ນນະ ເພື່ອໃຫ້ຄູບາອາຈານໄດ້ຢູ່ໄດ້ໃຊ້ໄດ້ສອຍຫັ້ນນະ ແຕ່ວ່າເຮັດບໍ່ໄດ້. ດຽວນີ້ກໍແຮ່ງວັດກໍແຮ່ງວັດນ້ອຍໆ ວັດບາງບ່ອນນະ ມີທາດຕື່ມໃສ່ຊ້ຳ. ໂອ້ຍ ຕິດຕາອີ່ຕົນຄູບາອາຈານ. ຄັນຊັ້ນເດີ ຍາດໂຍມທ່ານໃດເອົາໄປໄວ້ວັດແລ້ວກະຫາອຸບາຍໃນການເອົາອອກ ຫາອຸບາຍໃນການເອົາອອກ ເອົາໄປໄວ້ດິນດອນຕອນຫຍ້າຂອງຕົວເອງ ບໍ່ກໍແມ່ນເອົາໄປໄຫຼນ້ຳໄປຝັງໄວ້ ແລ້ວກໍແລ້ວນະ. ມັນບໍ່ໄດ້ເຮັດໃຫ້ພໍ່ແມ່ເຮົາໄປສະຫວັນຍ້ອນການເຮັດທາດໃຫ້ເດີ. ພໍ່ແມ່ເຮົາຈະໄປສະຫວັນ ຫຼື ໄປນະລົກ ໄປຍ້ອນບຸນບາບທີ່ເຂົາເຮັດແລ້ວພຸ້ນ. ແຕ່ຖ້າຫາກວ່າເຂົາໄປເກີດເປັນເຜດ ກໍບໍ່ໄດ້ໄປສະຫວັນຍ້ອນການທີ່ເຮົາເຮັດທາດໃຫ້ເຂົາ. ຈະໄປສະຫວັນກໍຍ້ອນເຈົ້າເຮັດບຸນ ແລະ ອຸທິດເຈາະຈົງໄປໃຫ້ເຂົາ ແລະ ເຂົາໄດ້ອະນຸໂມທະນາພຸ້ນ ເຂົາຈຶ່ງຄ່ອຍຊິພົ້ນຈາກຄວາມເປັນເຜດໄດ້. ສະນັ້ນ ອັນນີ້ຝາກຍາດໂຍມໄວ້ເນາະ ບ້ານໃດກໍຢ່າ ຢາກຝາກໄວ້. ອ່ານວ່າຈັ່ງໃດນານີ້ນະ ອາຍຸບົວວັນລະ. ນະມັດສະການພະອາຈານ ກາບຂອບພະຄຸນ ແລະ ອະນຸໂມທະນາສຳລັບຄວາມຮູ້ດີໆ ຟັງຈາກຈັງຫວັດໜອງບົວລຳພູຄັບຜົມ. ຈະເລີນພອນ ສາທຸ ອະນຸໂມທະນາບຸນດ້ວຍເດີ. ນາລີ ນາລີ ນ້ອມກາບອະນຸໂມທະນາບຸນນຳອາຈານ ສາທຸຂ້ານ້ອຍ.